ຮຽນທ່ານພົນໂທ ສຸບອນ ເລື່ອງບຸນມີ ຮອງປະທານສະພາ ປະທານກອງປະຊຸມທີ່ເຄົາລົບນັບຖືຢ່າງສູງ. ຮຽນບັນດາທ່ານໃນຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນທ່ານລັດຖະມົນຕີກະຊວງເຕັກໂນໂລຢີການສື່ສານ, ບັນດາທ່ານປະທານ, ຮອງປະທານກຳມາທິການສະພາແຫ່ງຊາດທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື. ຂ້າພະເຈົ້າກໍຂໍອະນຸຍາດຕາງໜ້າໃຫ້ທາງຄະນະນຳກະຊວງເຕັກໂນໂລຢີການສື່ສານ ພ້ອມດ້ວຍຄະນະໃນການຄົ້ນຄວ້າຮ່າງກົດໝາຍວ່າດ້ວຍຄວາມປອດໄພໄຊເບີສະບັບນີ້ ກໍຂໍອະນຸຍາດມີຄຳເຫັນໃນບາງຈຸດຈັ່ງຊີ້ເນາະ. ອັນທີໜຶ່ງນີ້ແມ່ນກ່ຽວກັບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ມີຄຳເຫັນໃຫ້ທາງຄະນະຄົ້ນຄວ້າພວກເຮົານີ້ ກໍແມ່ນຖືວ່າກໍມີຫຼາຍຄຳເຫັນເນາະ, ເຊິ່ງທຸກຄຳເຫັນຫັ້ນກໍເປັນຄຳເຫັນທີ່ອຸດົມສົມບູນ ແລ້ວກໍເຮັດໃຫ້ກົດໝາຍຂອງພວກເຮົານີ້ແມ່ນມີຄວາມຮັດກຸມ ມີຄວາມສົມບູນຂຶ້ນຕື່ມ. ເຊິ່ງຕົວນີ້ນີ້ແມ່ນພວກເຮົາກໍຈະໄດ້ເອົາໄປພິຈາລະນາທຸກຄຳເຫັນຢູ່ໃນນີ້. ອັນທີສອງນີ້ແມ່ນຂໍອະນຸຍາດໃນອະທິບາຍຢູ່ບາງຈຸດ ບາງມາດຕາ ທີ່ວ່າບັນດາ ສສຊ ໄດ້ມີຄຳເຫັນໄປຫັ້ນເນາະ. ເປັນຕົ້ນແມ່ນໃນຊື່ຂອງກົດໝາຍນີ້ ພວກຂ້າພະເຈົ້າກໍໄດ້ຄົ້ນຄວ້າແລ້ວ ໃນຊື່ກົດໝາຍນີ້ກໍຖືວ່າມີຫຼາຍທ່ານກໍໄດ້ສະເໜີວ່າເປັນພາສາລາວ ຫຼື ພາສາອັງກິດແດ່, ບາງສະຫາຍກໍ ບາງທ່ານກໍສະເໜີວ່າໃຫ້ມີທາງນຳຕື່ມແດ່ເນາະ. ສຳລັບກົດໝາຍນີ້ນີ້ແມ່ນ ທຳອິດນີ້ແມ່ນເກົ່າເປັນຊື່ເອີ້ນວ່າກົດໝາຍ Cyber Security ພາສາອັງກິດເນາະ, ຖ້າພາສາລາວກໍແມ່ນກົດໝາຍປົກປ້ອງ ຫຼື ກົດໝາຍຄວາມປອດໄພໄຊເບີ. ເຈົ້າ ອັນນີ້ກໍແມ່ນຂໍອະນຸຍາດຮັກສາຊື່ເກົ່າໄວ້ ເພາະວ່າບັນດາທ່ານກໍຊິຮູ້ເນາະ, ເພາະວ່າໃນປັດຈຸບັນນີ້ກໍແມ່ນເຮົາກໍມີການເຊື່ອມໂຍງກັບຫຼາຍປະເທດ ຫຼາຍພາກສ່ວນ, ເພາະສະນັ້ນການທີ່ວ່າຈະໄປໃຊ້ຊື່ທີ່ວ່າມັນແຕກຕ່າງ ບາງເທື່ອກໍແມ່ນມັນກໍຈະຫຍຸ້ງຍາກໃນການພົວພັນ ແລ້ວກໍອີກຢ່າງໜຶ່ງກໍແມ່ນ ຕົວນີ້ກໍເປັນຄຳສັບທາງເຕັກນິກຫັ້ນນະເນາະ. ພວກເຮົາກໍໃຊ້ ຍົກຕົວຢ່າງເຊັ່ນວ່າອິນເຕີເນັດ ຈັ່ງຊີ້ ເຮົາກໍໃຊ້ມາ ພວກເຮົາກໍພະຍາຍາມອະທິບາຍໄປ ແລ້ວກໍຮອດປັດຈຸບັນນີ້ກໍແມ່ນເລີ່ມເຂົ້າໃຈກັນ ຫຼືວ່າອອນລາຍຈັ່ງຊີ້ເນາະ ພວກເຮົາກໍແມ່ນຊິໄປແປມັນກໍຍາກຈັ່ງຊີ້ ຫຼືເວັບໄຊຈັ່ງຊີ້ ຍົກຕົວຢ່າງຈັ່ງຊີ້ນະເນາະ. ແມ້ກະທັ່ງແຕ່ສະໄໝແຕ່ກີ້ກໍແມ່ນຄຣີມຈັ່ງຊີ້ເນາະ ເຮົາກໍໃຊ້ມາຮອດທຸກມື້ນີ້ຫັ້ນແຫຼະ ກໍເປັນພາສາຕ່າງປະເທດໝົດຈັ່ງຊີ້. ຂ້າພະເຈົ້າກໍຂໍອະນຸຍາດຢາກອະທິບາຍລຳດັບຊື່ຈັ່ງຊັ້ນ. ແຕ່ຈັ່ງໃດກໍແມ່ນທຸກຄຳເຫັນກໍແມ່ນຖືວ່າພວກຂ້າພະເຈົ້າກໍນັບຖື. ອັນທີສອງນີ້ແມ່ນຢູ່ໃນຕົວນີ້ກໍແມ່ນໃນມາດຕາທີ 2 ກໍຂໍຮັບເອົາຄຳຄິດຄຳເຫັນຂອງທຸກທ່ານເພື່ອໄປປັບປຸງຕື່ມຢູ່ໃນນີ້. ອັນທີສາມ ອະທິບາຍຄຳສັບນີ້ກໍແມ່ນມາດຕາ 3 ກໍແມ່ນໃນຈຸດນີ້ກໍແມ່ນເຫັນວ່າເນາະ ກໍມີຫຼາຍອັນທີ່ວ່າພວກເຮົາກໍເອົາເຂົ້າ ແຕ່ກໍຄືວ່າເນາະ ມັນກໍເປັນສ່ວນໜຶ່ງທີ່ເອົາມາໃຊ້ໃນກົດໝາຍ ແຕ່ຫຼາຍອັນກໍບໍ່ສາມາດເຂົ້າໄດ້. ຫຼາຍທ່ານກໍຍັງມີຄຳເຫັນວ່າຢາກໃຫ້ສ້າງພົດຈະນານຸກົມເນາະ ກ່ຽວກັບທາງດ້ານໄອທີນີ້ ເຊິ່ງຕົວນີ້ກໍແມ່ນເປັນຄຳເຫັນທີ່ດີເນາະ ຢູ່ໃນນີ້. ແຕ່ໃນປັດຈຸບັນກໍ ເຮົາກໍຊິມີເອໄອຂອງລາວເຮົາເນາະ ຕື່ມຂຶ້ນມາ ກໍບາງເທື່ອຕົວນັ້ນກໍຈະຊ່ວຍໄດ້ຫຼາຍ. ສຳລັບມາດຕາ 4 ເນາະ ກໍແມ່ນບັນດາກ່ຽວກັບເຫັນດີເພີ່ມໜ່ວຍງານຮັບຜິດຊອບເຂົ້າຕື່ມ. ສຳລັບມາດຕາ 15 ກໍມີຫຼາຍພາກສ່ວນກໍສະເໜີເຂົ້າມາ. ຕົວນີ້ກໍແມ່ນໃນຄວາມເປັນຈິງແລ້ວກໍແມ່ນ ກໍມີຄວາມສຳຄັນຈັ່ງຊັ້ນຫັ້ນແຫຼະ. ແຕ່ກໍຢູ່ຫຼາຍປະເທດເພິ່ນກໍໄດ້ກຳນົດໂຕທີ່ວ່າມັນສຳຄັນ ແລະ ມີຜົນກະທົບອັນລວມແທ້ໆຫັ້ນເນາະ ເອົາເຂົ້າຕື່ມ. ພວກເຮົາກໍກຳນົດຂຶ້ນມາທຳອິດກໍມີແຕ່ຫ້າເນາະ ທຳອິດທຳອໍໃນການສ້າງກົດໝາຍ ໃນການຍົກສູງຄຸນນະພາບຂອງກົດໝາຍຂອງເຮົາຫັ້ນ ແລະ ແມ່ນສະບັບສຸດທ້າຍພວກເຮົາກໍຂຶ້ນມາເປັນຢູ່ 10 ແລ້ວກໍເປີດໄວ້ຢູ່ໃນຕົວ 11 ຫັ້ນ ກໍແມ່ນຂະແໜງການອື່ນໆຫັ້ນເນາະ. ອັນນີ້ກໍເປັນຈັ່ງຊັ້ນ. ແຕ່ກໍຢ່າງໃດກໍຕາມເນາະ ກໍແມ່ນ ກໍເຫັນວ່າເນາະ ທຸກຄຳເຫັນກໍມີຄວາມສຳຄັນ ໂດຍສະເພາະແມ່ນສະເໜີອອກເປັນຂົງເຂດເນາະ ແທນຈະອອກເປັນຂະແໜງການຫັ້ນຈັ່ງຊີ້. ພວກຂ້າພະເຈົ້າກໍຂໍຮັບເອົາໄປພິຈາລະນາຕື່ມ ຈຸດນີ້. ພ້ອມດຽວກັນນັ້ນກໍຍັງມີຫຼາຍໆມາດຕາທີ່ກ່ຽວ ເຊິ່ງຕົວນີ້ກໍຈະໄດ້ໄປພິຈາລະນາເນາະ ໃນຄະນະພວກເຮົາກໍຕື່ມ. ຈັ່ງໃດກໍຕາມເນາະ ຂ້າພະເຈົ້າໃນໂອກາດນີ້ກໍຂໍອະນຸຍາດເພີ່ມຕື່ມ ບາງຄຳເຫັນ ຫຼືວ່າຂໍ້ມູນ ເພື່ອໃຫ້ບັນດາທ່ານໄດ້ຮັບຮູ້ຕື່ມ. ກົດໝາຍເຮົາມີແລ້ວ ຍຸດທະສາດມີບໍ່ເນາະ? ທີ່ຈິງໃນຍຸດທະສາດນີ້ພວກເຮົາແມ່ນໄດ້ຜ່ານລັດຖະບານໃນເດືອນ 8 2024 ແລ້ວເນາະ. ຍຸດທະສາດນີ້ກໍແມ່ນເລີ່ມແຕ່ 2024 ຮອດ 2030 ປອດໄພໄຊເບີ ເຊິ່ງໂຕນີ້ກໍແມ່ນຈະໄດ້ໃຫ້ທາງພວກເຮົາແຈກຢາຍ ເພື່ອວ່າ ຫຼືວ່າໃຫ້ບັນດາທ່ານໄດ້ເຫັນຕື່ມວ່າແມ່ນມີຂໍ້ມູນ. ອັນທີສອງ ກໍແມ່ນພວກເຮົາກໍໄດ້ມີຍຸດທະສາດກຳລັງຮ່າງຈະສຳເລັດ ແລະ ຈະໄປຜ່ານໃນກອງປະຊຸມລັດຖະບານໃນປີນີ້ເນາະ ຕາມແຜນກໍປະມານເດືອນ 7 ເດືອນ 8 ນີ້. ເອີ້ນວ່າຍຸດທະສາດອັນຄຸ້ມຄອງ ແລະ ພັດທະນາ AI ຫຼື ປັນຍາປະດິດຂອງປະເທດລາວພວກເຮົານີ້. ເຊິ່ງໂຕນີ້ກໍແມ່ນພວກເຮົາກໍໄດ້ສຶກສາບົດຮຽນຂອງຫຼາຍປະເທດ ຄືບັນດາທ່ານກໍມີຄວາມສົນໃຈຫັ້ນແຫຼະເນາະ ເພາະວ່າປັນຍາປະດິດກໍແມ່ນເປັນບັນຫາໃໝ່ ໃນກົດໝາຍພວກເຮົາກໍແມ່ນ ມັນກໍມີຫຼາຍອັນທີ່ກ່ຽວຂ້ອງກັນເນາະ ຜົນດີກໍມີຫຼາຍ ອັນທີ່ມີກະທົບກໍມີຫຼາຍ ກໍດັ່ງທີ່ຈະເຫັນກັນວ່າ ໄວໆນີ້ກໍແມ່ນ ຊ່ວງນີ້ກໍແມ່ນຊິຫຼາຍທ່ານກໍຊິຖືກເນາະ ເຂົາເຈົ້າກໍບອກວ່າ ໄດ້ຮັບອັນ ເອີ້ນວ່າແມ່ນລາງວັນເນາະ ຈາກທາງປີ້ຍົນຕ່າງໆ ຄົນທີ່ຂ້າພະເຈົ້າຮູ້ກໍຖືກຫຼາຍຄືກັນເນາະ ຢູ່ໃນຈຸດນີ້ນີ້ ແລະ ຂ້າພະເຈົ້າຈຶ່ງຊິອະທິບາຍຕື່ມວ່າແມ່ນພວກເຮົາກໍໄດ້ເຮັດຫຍັງແດ່ກັບບັນຫາດັ່ງກ່າວນີ້ ແລະ ຂໍແຈ້ງບັນດາທ່ານຕື່ມອີກຢ່າງໜຶ່ງວ່າແມ່ນຂ້າພະເຈົ້າກໍຫາກະໄປຈີນມາວັນສຸກທີ່ຜ່ານມານີ້ເນາະ ຕອນແລງວັນສຸກ ຢູ່ໃນຫັ້ນເພິ່ນກໍເນັ້ນໃສ່ການພັດທະນາ AI ຫຼາຍ ອາຈານກໍໄດ້ຮ່ວມກັບທາງແຂວງກວາງຊີຂອງ ສປ ຈີນ ແລະ ເນັ້ນໃສ່ໃນການຈະສ້າງ ເອີ້ນວ່າແມ່ນ AI ໂມເດວພາສາລາວນີ້ເນາະ ເຊິ່ງຕາມການໃຫ້ຂໍ້ມູນຂອງຄະນະຮັບຜິດຊອບຢູ່ຝ່າຍຈີນຝ່າຍລາວ ກໍແມ່ນພວກເຮົາກໍຈະສຳເລັດເປັນ AI ຂອງລາວເຮົາ ຄ້າຍໆກັບ DeepSeek ນີ້ເນາະ ກໍປະມານໃນທ້າຍເດືອນ 8 ຈະປະມານເດືອນ 9 ທ້າຍເດືອນ 9 ໃນງານວາງສະແດງອາຊຽນຈີນນີ້ກໍແມ່ນຈະມີພາສາລາວຫັ້ນແຫຼະເນາະ ຢູ່ໃນຫັ້ນເລີຍ. ອັນນີ້ກໍແມ່ນຂໍອະນຸຍາດແຈ້ງຈັ່ງຊັ້ນ ກໍຂໍເບິ່ງນຳກັນວ່າແມ່ນຈັ່ງໃດຕື່ມ ເພາະວ່າແຕ່ໂຕນີ້ກໍແມ່ນຕ້ອງການຂໍ້ມູນຫຼາກຫຼາຍຫັ້ນແຫຼະ ເພາະຢູ່ລາວເຮົານີ້ຂໍ້ມູນເປັນດິຈິຕອນນີ້ມັນເປັນເຈ້ຍໝົດເນາະ ແລ້ວມັນບໍ່ມີຂໍ້ມູນທີ່ຫຼາກຫຼາຍ ເພາະສະນັ້ນຕ້ອງໄດ້ສ້າງຖານຂໍ້ມູນຂະໜາດໃຫຍ່ຂຶ້ນມາໃໝ່ເຈົ້າ. ອີກຢ່າງໜຶ່ງເນາະ ໃນການສ້າງກົດໝາຍສະບັບນີ້ນີ້ ມັນກໍມີຫຼາຍກົດໝາຍທີ່ວ່າມັນກັນ ແລະ ມັນເອີ້ນວ່າແມ່ນກ່ຽວຂ້ອງກັນຫັ້ນນະເນາະ ເປັນຕົ້ນກໍແມ່ນເຮົາມີກົດໝາຍໄຊເບີຄຣາມ ດຳລັດ 327 ໂຕນີ້ມັນໝາຍເຖິງຈັ່ງໃດເນາະ? ໄຊເບີຄຣາມນີ້ແມ່ນ ມັນຈະເວົ້າເຖິງຜູ້ກະທຳຜິດເນາະ ແຕ່ກົດໝາຍຂອງເຮົາກຳລັງເວົ້າມື້ນີ້ນີ້ແມ່ນປ້ອງກັນປົກປ້ອງບໍ່ໃຫ້ເຂົາມາຈູ່ໂຈມລະບົບເຮົາ ເຮັດຈັ່ງໃດໃຫ້ຮັບປະກັນທີ່ສຸດ. ແຕ່ຖ້າວ່າຫາກແມ່ນໂຈມຕີເຂົ້າມາແລ້ວ ຈະໄປຊອກຫາໄດ້ບາດນີ້ແມ່ນຜູ້ນັ້ນແມ່ນຜູ້ໃດເນາະ ຫຼັງຈາກຜູ້ໃດຜູ້ໃດ ຊິລົງໂທດຈັ່ງໃດ ຊິນຳຈັ່ງໃດ ອັນນັ້ນແມ່ນຢູ່ໃນກົດໝາຍໄຊເບີຄຣາມ. ແຕ່ແນ່ນອນໄຊເບີຄຣາມຫັ້ນ ຫຼືວ່າກົດໝາຍເອີ້ນວ່າແມ່ນອາຊະຍາກຳທາງຄອມພິວເຕີ ທີ່ວ່າພວກເຮົາຮ່າງຂຶ້ນມາກໍແມ່ນແຕ່ 2014 ເນາະ 15 ເນາະ ເຈົ້າ ກໍແມ່ນ 10 ປີພໍດີຫັ້ນ ພວກເຮົາກໍມີແຜນວ່າຈະໄດ້ ເອີ້ນວ່າປັບປຸງຂຶ້ນໃໝ່ໃນປີໜ້ານີ້ ໃຫ້ມັນສອດຄ່ອງກັບສະພາບທີ່ເກີດຂຶ້ນໃນປັດຈຸບັນນີ້ ເພາະວ່າຕອນນັ້ນກໍບໍ່ມີ AI ເທື່ອ ບໍ່ໄດ້ມີເຟສບຸກເທື່ອ ຍັງບໍ່ຫຼາຍເທື່ອເນາະ. 327 ຄືກັນ 327 ກໍແມ່ນເວົ້າກ່ຽວກັບ ເອີ້ນວ່າແມ່ນສື່ສັງຄົມອອນລາຍເປັນຫຼັກ ຖ້າຊິເວົ້າແລ້ວກະເນາະ ໃນການປ້ອງກັນຫັ້ນ ຢູ່ໃນຫັ້ນ ເຊິ່ງພວກເຮົາກໍແມ່ນໄດ້ໄປສຶກສາຈາກປະເທດອ້ອມຄຽງ ໂດຍສະເພາະແມ່ນເພື່ອນມິດພວກເຮົານີ້ ພວກເຮົາກໍໄປສຶກສາ ແລ້ວກໍແມ່ນຈະໄດ້ປັບປຸງຂຶ້ນຕື່ມຢູ່ໃນໂຕນີ້ ໃຫ້ມັນສອດຄ່ອງ. ແຕ່ກີ້ຕອນສ້າງ 327 ກໍແມ່ນເວົ້າແຕ່ເລື່ອງເຟສບຸກ ເວົ້າແຕ່ເລື່ອງການໂພສຕ່າງໆ ດຽວນີ້ມີຮອດໄລຟ໌ສົດເນາະ ເຂົາເອີ້ນນະເນາະ ທີ່ວ່າໃຫ້ເຫັນພາບບ່ອນ ພວກເຮົາກໍບໍ່ໄດ້ມີຢູ່ໃນຫັ້ນ ຕ້ອງໄດ້ປັບປຸງໃຫ້ມັນທັນ ຫຼືວ່າແມ້ກະທັ່ງແຕ່ການນຳໃຊ້ AI ໃນການຕັດຕໍ່ຕ່າງໆຫັ້ນ ກໍຍັງບໍ່ທັນໄດ້ມີມາກ່ອນ ແຕ່ວ່າມັນກໍແມ່ນຕ້ອງໄດ້ປັບປຸງຕື່ມ. ອີກຢ່າງໜຶ່ງເນາະ ແມ່ນທາງລັດຖະບານພວກເຮົາກໍໄດ້ມີຄະນະ ເອີ້ນວ່າແມ່ນຄະນະຫັນເປັນດິຈິຕອນແຫ່ງຊາດຫັ້ນ ເຊິ່ງຈະຫັນໄປທັງສາມດ້ານເນາະ ຄືທາງດ້ານລັດຖະບານ, ທາງດ້ານເສດຖະກິດ ແລະ ທາງດ້ານສັງຄົມດິຈິຕອນ ກໍແມ່ນທຸກຂະແໜງການ ທຸກພາກສ່ວນກໍຈະມີຄະນະດັ່ງກ່າວຫັ້ນເນາະ ແມ່ນຢູ່ກະຊວງກໍມີ ຢູ່ແຂວງກໍມີເນາະ. ພ້ອມດຽວກັນນັ້ນ ເຮົາກໍມີຄະນະເອີ້ນວ່າຄຸ້ມຄອງອິນເຕີເນັດແຫ່ງຊາດຫັ້ນ ເຊິ່ງໂຕນີ້ກໍຜ່ານມາກໍໄດ້ເຮັດວຽກໃນການແກ້ໄຂບັນຫາຫາງສຽງສັງຄົມຫັ້ນ ກໍໄດ້ຫຼາຍສົມຄວນເນາະ ຢູ່ໃນຫັ້ນ. ເພາະສະນັ້ນນີ້ແມ່ນ ເຖິງຢ່າງໃດກໍຕາມເນາະ ສະພາບກໍມີການປ່ຽນແປງໄປຫຼາຍໆ ແລ້ວກໍໄວຈັ່ງຊີ້ ໃນອາທິດ ແມ່ນບັນດາທ່ານ ສສ ເນາະ ສະມາຊິກສະພາແຫ່ງຊາດພວກເຮົາກໍໄດ້ໄປຢ້ຽມຢາມໃນສູນອິນເຕີເນັດແຫ່ງຊາດ ກໍຈະເຫັນເອີ້ນວ່າແມ່ນສູນຄຸ້ມຄອງ ເອີ້ນວ່າ SOC ຫຼືວ່າ Security Operation ລະບົບມັນຈູ່ໂຈມຖືກແຮັກຫັ້ນ. ພ້ອມດຽວກັນນັ້ນກໍແມ່ນອາທິດຜ່ານມາກໍແມ່ນມີຄະນະພວກເຮົາກໍໄດ້ໄປຖອດຖອນບົດຮຽນກ່ຽວກັບເລື່ອງເອີ້ນວ່າແມ່ນສ້າງສູນ ທີ່ໃຫ້ອັນທາງພວກເຂົາເຈົ້າມາຕົວະຍົວະຫັ້ນເນາະ ຂຶ້ນມາ. ເຊິ່ງຢູ່ໃນສູນດັ່ງກ່າວຫັ້ນກໍແມ່ນ ໃນເບື້ອງຕົ້ນພວກເຮົາກໍແມ່ນໄດ້ເຮັດວຽກນຳກັນ ແລ້ວກໍປະສານນຳກັນ ກໍມີຫຼາຍພາກສ່ວນ ນັບຕັ້ງແຕ່ກະຊວງເຕັກໂນໂລຢີການສື່ສານ, ທະນາຄານກາງ, ປກສ, ບັນດາບໍລິສັດໂທລະຄົມ ແລະ ທຸກທະນາຄານທີ່ກ່ຽວຂ້ອງຫັ້ນ. ກໍແນ່ນອນເນາະ ໃນການສ້າງກໍແມ່ນຂະບວນການກົນໄກຕ່າງໆ ກໍຈະໃຊ້ເວລາ. ເພາະສະນັ້ນ ສິ່ງທີ່ເຮັດໄດ້ໄວທີ່ສຸດໃນປັດຈຸບັນ ພວກເຮົາກໍພະຍາຍາມອອກແຈ້ງການໃຫ້ຂໍ້ມູນແກ່ສັງຄົມກ່ຽວກັບມາຫັ້ນ. ພ້ອມດຽວກັນນັ້ນ ບັນຫາທີ່ເກີດຂຶ້ນດັ່ງກ່າວຫັ້ນແມ່ນກ່ຽວຂ້ອງກັບໂທລະຄົມ ໂທລະສັບໄປຖາມໂທລະຄົມໂດຍດ່ວນໂລດ ມັນມີສາຍດ່ວນຂອງໂທລະຄົມຫັ້ນ ຫຼືວ່າທະນາຄານ ຫຼືວ່າການບິນ ຍົກຕົວຢ່າງໄປຊີ້ເນາະ ພວກເຮົາກໍອະທິບາຍຊັ້ນເພື່ອສັງຄົມຮັບຮູ້. ຖືກເອີ້ນວ່າແມ່ນຕົວະຍົວະຫຼອກລວງ ເປັນເຫຍື່ອຂອງພວກກຸ່ມຄົນທີ່ບໍ່ຫວັງດີ. ອັນນີ້ແມ່ນສິ່ງທີ່ເຮັດໄດ້ໄວໆດ່ວນໆ ປັດຈຸບັນນີ້ ໃນປັດຈຸບັນນີ້. ກໍແນ່ນອນຕໍ່ໄປພວກເຮົາກໍຈະສ້າງເປັນໃຫ້ມັນມີຄວາມຄົບຖ້ວນເກົ່າ. ອີກໜຶ່ງ ບັນດາທ່ານ ສສ ກໍໄດ້ຖາມກ່ຽວກັບວ່າມີລາວແອັບແລ້ວ ມີການນຳໃຊ້ແອັບພລິເຄຊັນຂອງລາວຕ່າງໆທັງຫຼາຍແລ້ວນີ້ແມ່ນມີຫຍັງຕື່ມທີ່ວ່າບໍ່ທັນມີຄົນໃຊ້ຫຼາຍ. ບັນຫາດັ່ງກ່າວນີ້ກໍແມ່ນຂໍອະທິບາຍສັ້ນໆຕື່ມ ກ່ຽວກັບຂອງລັດພວກເຮົາເນາະ ເອົາຂອງລັດກ່ອນຊີ້ ພວກເຮົາກໍໄດ້ສ້າງແອັບພລິເຄຊັນຂອງລັດຂຶ້ນມາ ເຊິ່ງເຮົາກໍມີເອີ້ນວ່າແມ່ນແຈ້ທີ່ວ່າໃຊ້ແລກປ່ຽນຂໍ້ມູນຕ່າງໆພາຍໃນຫັ້ນ ຕ່າງໆຫັ້ນເນາະ. ແຕ່ວ່າໂຕນີ້ກໍແມ່ນກໍໃຊ້ເວລາເພື່ອວ່າທາງຜູ້ຊົມໃຊ້ກໍແມ່ນມີຄວາມເຂົ້າໃຈຄຸ້ນເຄີຍ ແລ້ວກໍນຳໃຊ້ຫັ້ນ ໂຕນີ້ກໍໃຊ້ເວລາ. ພ້ອມດຽວກັນນັ້ນກໍຈະມີການປັບປຸງບັນດາເຕັກນິກຕ່າງໆຫັ້ນໃຫ້ມັນອັບເດດເນາະ ຫຼືວ່າໃຫ້ມັນທັນສະພາບຕະຫຼອດເວລາ. ອັນນີ້ກໍໃຊ້ເວລາ ແລະ ງົບປະມານນຳຕື່ມ. ສຳລັບລາວແອັບກໍມີບາງບໍລິສັດກໍໄດ້ສະເໜີຂຶ້ນມາເນາະ ສະເໜີຂຶ້ນມາເຮັດ ແຕ່ວ່າໃນການໃຊ້ຕົວຈິງກໍແມ່ນພວກເຮົາກໍສະໜັບສະໜູນຢູ່ເນາະ ໃຫ້ມັນຄົນໃຊ້ຢູ່ລາວໃຫ້ຫຼາຍ ແຕ່ໃນຕົວຈິງແລ້ວກໍແມ່ນຫຼາຍຄົນກໍຍັງໃຊ້ອັນອື່ນທີ່ວ່າເຄີຍໃຊ້ມາກ່ອນ ແລ້ວກໍແມ່ນຄ່ອນຂ້າງວ່າຕິດແລ້ວເນາະ ສະດວກແລ້ວ. ຈັ່ງໃດກໍຕາມ ພວກເຮົາກໍຈະໄດ້ແບ່ງກັນຊັດເຈນວ່າ ອັນໃດທີ່ວ່າໃຊ້ທົ່ວໄປ ອັນໃດທີ່ວ່າຕ້ອງກຳນົດທີ່ວ່າມີຄວາມລະອຽດ ແລ້ວກະອ່ອນໄຫວ ອັນນີ້ກະແມ່ນພວກເຮົາກະຈະໄດ້ກຳນົດຈັ່ງຊັ້ນຂຶ້ນມາ. ອີກຕົວໜຶ່ງເນາະ ບັນດາທ່ານກໍໄດ້ຍົກຂຶ້ນມາເຫັນວ່າ ໃຫ້ເຫັນວ່າແມ່ນຢູ່ຕ່າງປະເທດມີບໍລິສັດປະກັນໄພເລື່ອງພວກນີ້. ຂ້າພະເຈົ້າໄປຈີນມາກໍແມ່ນເພິ່ນກໍໄດ້ແລກປ່ຽນກັບເພິ່ນຕໍ່ບັນຫາດັ່ງກ່າວ ກໍມີແທ້ເນາະ. ໂດຍສະເພາະຈີນກໍແມ່ນມີບໍລິສັດເຮັດປະກັນໄພທາງດ້ານຂອງໄພໄຊເບີ. ເພິ່ນລົງທຶນກໍຫຼາຍຮ້ອຍລ້ານຢວນຢູ່ ເພິ່ນກໍເວົ້າໃຫ້ຟັງຫັ້ນ. ແລະ ແຕ່ລະເດືອນຫັ້ນນີ້ແມ່ນລູກຄ້າຈະຈ່າຍຄ່າໂຕນີ້ນີ້ແມ່ນ 5 ຢວນຕໍ່ເດືອນເນາະ 5 ຢວນຕໍ່ເດືອນ. ແລະ ແມ່ນໃນຫັ້ນນີ້ແມ່ນຖ້າວ່າແມ່ນເບີລູກຄ້ານັ້ນຖືກອັນໂຈມຕີ ຖືກແຮັກ ຫຼືວ່າຖືກທຳລາຍລະບົບ ຈ່າຍປະກັນໄພໃຫ້ຫັ້ນແຫຼະເນາະ ຢູ່ໃນຫັ້ນ. ອັນນີ້ເພິ່ນກໍໄດ້ເວົ້າຢູ່ ຂ້າພະເຈົ້າກໍວ່າ ໂອ້ ຊັ້ນກໍແມ່ນເຮົາກໍເປັນເພື່ອນມິດກັນ ມີຫຍັງແລກປ່ຽນບົດຮຽນກັນແດ່ ເພິ່ນກໍຍິນດີເນາະ. ອັນນີ້ກໍແມ່ນຂໍແຈ້ງຕໍ່ພາບລວມເປັນຈັ່ງຊັ້ນ. ທັງໝົດທັງມວນທີ່ກ່າວມານີ້ກໍແມ່ນແນ່ນອນ ຈັ່ງຊີ້ກໍແມ່ນການຄວາມປອດໄພໄຊເບີນີ້ ແມ່ນຜ່ານມາກໍແມ່ນເປັນເລື່ອງທີ່ຫຼາຍຄົນກໍຍັງເຫັນວ່າເປັນບັນຫາໄກຕົວເນາະ. ແຕ່ຫຼັງຈາກມີ AI ບໍ ການອອນລາຍ ຫຼືວ່າການເຮັດທຸລະກຳຕ່າງໆຫຼາຍຂຶ້ນນີ້ ກໍແມ່ນປັດຈຸບັນນີ້ແມ່ນທຸກຄົນກໍແມ່ນມີຄວາມສ່ຽງໝົດຫັ້ນແຫຼະ ຖ້າວ່າບໍ່ມີຄວາມປ້ອງກັນທີ່ດີເນາະ ບໍ່ມີຄວາມຮັບຮູ້ທີ່ດີ. ເພາະສະນັ້ນນີ້ແມ່ນການທີ່ເອີ້ນວ່າປູກຈິດສຳນຶກ ການທີ່ວ່າໃຫ້ຄວາມຮູ້ແກ່ທຸກພາກສ່ວນນີ້ເປັນບັນຫາທີ່ສຳຄັນຫຼາຍ. ທາງກະຊວງເຕັກໂນໂລຢີການສື່ສານເອງກໍແມ່ນພະຍາຍາມບັນຫາ ກໍໄດ້ສ້າງປຶ້ມຮຽນກ່ຽວກັບການຫັນເປັນດິຈິຕອນ ແລະ ໃນຫັ້ນກໍແມ່ນກ່ຽວກັບການຮັກສາຄວາມປອດໄພແດ່ ແລະ ກໍແມ່ນການເຮັດເປັນລັດຖະບານດິຈິຕອນແດ່ ທັງໝົດກໍມີ 17 ບົດ ກໍແມ່ນຜ່ານມາກໍແມ່ນໄດ້ລົງໄປເຄື່ອນໄຫວຢູ່ແຕ່ລະພາກສ່ວນ ກໍໃຊ້ເວລາເພື່ອໃຫ້ຄົນນີ້ເຂົ້າໃຈຕື່ມ ກໍຈະພະຍາຍາມເລັ່ງເນາະ ທຸກຊ່ອງທາງ ເພື່ອວ່າໃຫ້ທຸກພາກສ່ວນນີ້ແມ່ນມີຄວາມເຂົ້າໃຈ. ພ້ອມດຽວກັນນັ້ນ ກໍແມ່ນຈະໄດ້ມີການລົງທຶນໃສ່ບັນຫາດັ່ງກ່າວນີ້ ກໍຕາມຄຳເຫັນຂອງບັນດາທ່ານທີ່ມາຫັ້ນ ກໍມີຄວາມເປັນຫ່ວງເປັນໃຍ ກໍຂໍຂອບໃຈ ແລ້ວກໍແມ່ນພວກເຮົາກໍຈະໄດ້ນຳໃຊ້ງົບປະມານທຸກແຫຼ່ງຫັ້ນແຫຼະເນາະ ລວມທັງທາງລັດ ຫຼືວ່າທັງກອງທຶນຕ່າງໆ ທີ່ພວກເຮົາໄດ້ສ້າງຂຶ້ນມາຫັ້ນ ເອົາມາເຂົ້າດັ່ງກ່າວນີ້ໃຫ້ໄດ້ດີທີ່ສຸດ ໃຫ້ສົມກັບສັງຄົມເນາະ ດີທີ່ສຸດໃນຈຸດນີ້. ອັນນີ້ກໍແມ່ນຂ້າພະເຈົ້າກໍຂໍມີຄຳເຫັນຈັ່ງຊັ້ນ. ແຕ່ທັງໝົດທັງມວນທີ່ກ່າວມານັ້ນ ຄະນະພວກຂ້າພະເຈົ້າກໍຈະຂໍໄປເຮັດວຽກເນາະ ຮ່ວມກັບທາງຄະນະຮັບຜິດຊອບຈາກກຳມາທິການກົດໝາຍ ເພື່ອຮຽບຮຽງຄືນໃຫ້ສົມບູນຕື່ມອີກຕາມຄຳເຫັນຂອງບັນດາທ່ານ. ພ້ອມດຽວກັນນັ້ນ ກໍແມ່ນຈຸດໃດທີ່ວ່າພວກເຮົາເຫັນວ່າຍັງບໍ່ລະອຽດຢູ່ໃນກົດໝາຍສະບັບນີ້ ເພາະວ່າກົດໝາຍມັນກໍບໍ່ສາມາດຂຽນໄດ້ທຸກອັນເນາະ, ອັນໃດທີ່ຕ້ອງການຜັນຂະຫຍາຍເປັນນິຕິກຳສະເພາະດ້ານ ພວກເຮົາກໍຈະໄດ້ໄປຄົ້ນຄວ້າ ແລ້ວກໍເປີດໄວ້ເນາະ. ພ້ອມດຽວກັນນັ້ນກໍແມ່ນ ກໍຄືວ່າເນາະ ເພາະວ່າເຕັກໂນໂລຊີດ້ານນີ້ມັນໄປໄວຫຼາຍນະ, ແມ້ກະທັ່ງພວກຂ້າພະເຈົ້າທີ່ວ່າຢູ່ກັບບັນຫານີ້ທຸກມື້ ຊິກໍແມ່ນ ຖ້າວ່າອັບເດດບໍ່ທັນ ຫຼືວ່າສຶກສານຳບໍ່ທັນ ຊິກໍແມ່ນຕົວໃໝ່ກໍມາຕະຫຼອດ ຈັ່ງຊີ້. ເພາະສະນັ້ນ ຕໍ່ບັນຫາດັ່ງກ່າວນີ້ ພວກຂ້າພະເຈົ້າກໍຈະພະຍາຍາມເຮັດໃຫ້ດີທີ່ສຸດເນາະ ແລ້ວກໍເຮັດໃຫ້ກົດໝາຍພວກເຮົາເປັນກົດໝາຍທີ່ເອີ້ນວ່າມີຄວາມພ້ອມທີ່ສຸດ ເພື່ອວ່າຮັບປະກັນກັບສະຖານະການໃນປັດຈຸບັນ ແລ້ວກໍແມ່ນພ້ອມກັບບັນຫາທີ່ເກີດຂຶ້ນໃນອະນາຄົດ. ຂ້າພະເຈົ້າກໍຕາງໜ້າທາງຄະນະຮັບຜິດຊອບ ກໍຂໍອະນຸຍາດຊີ້ແຈງເພີ່ມຕື່ມຕໍ່ຄຳເຫັນທີ່ບັນດາສະຫາຍສະມາຊິກ ສສຊ ໄດ້ມີຄຳເຫັນຜ່ານມາຫັ້ນ. ເຈົ້າກໍຂໍຂອບໃຈເຈົ້າ. ຂໍຮຽນທ່ານພົນໂທ ສຸວອນ ເຫຼືອງບຸນມີ ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານປະທານ, ຮອງປະທານ, ກຳມາທິການຂອງສະພາແຫ່ງຊາດທີ່ນັບຖືຮັກແພງ, ບັນດາທ່ານສະມາຊິກສະພາທີ່ມີກຽດ, ທ່ານຍິງ, ທ່ານຊາຍທີ່ນັບຖືຮັກແພງທັງຫຼາຍ. ກ່ອນອື່ນໝົດ, ຂ້າພະເຈົ້າຂໍສະແດງຄວາມເຫັນດີເປັນເອກະພາບຕໍ່ຄຳອະທິບາຍຂອງທ່ານ ແກ້ວວິສຸກ ໂສລະພົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທັງເປັນຫົວໜ້າຄະນະຮັບຜິດຊອບຮ່າງກົດໝາຍສະບັບດັ່ງກ່າວ ທີ່ໄດ້ສະເໜີຕໍ່ກອງປະຊຸມແລ້ວ. ແຕ່ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈນຳທ່ານປະທານ ທີ່ໄດ້ໃຫ້ໂອກາດຂ້າພະເຈົ້າມາມີຄຳເຫັນສະຫຼຸບທ້າຍອີກໜ້ອຍໜຶ່ງ. ໃນການມີຄຳເຫັນຂອງຂ້າພະເຈົ້ານີ້, ກ່ອນອື່ນໝົດ ຂ້າພະເຈົ້າຢາກຂໍສະແດງຄວາມຂອບອົກຂອບໃຈນຳບັນດາທ່ານສະມາຊິກສະພາຜູ້ຊົງກຽດທຸກໆທ່ານ ທີ່ໄດ້ໃຫ້ຄວາມສົນໃຈແກ່ວຽກງານເຕັກໂນໂລຊີ ແລະ ການສື່ສານ ແລະ ໄດ້ປະກອບຄຳຄິດຄຳເຫັນຕໍ່ຮ່າງກົດໝາຍສະບັບນີ້ດ້ວຍຄວາມຮັບຜິດຊອບສູງ. ຂ້າພະເຈົ້າຕິດຕາມເບິ່ງແລ້ວ ກໍມີຜູ້ແທນເຖິງທຸກໆເຂດເລືອກຕັ້ງ ແລະ ມີບາງທ່ານກໍໄດ້ອອກຄຳເຫັນເພີ່ມເຕີມອີກ, ຊຶ່ງລວມທັງໝົດແລ້ວແມ່ນ 37 ເທື່ອຄົນຫັ້ນນະ, 37 ເທື່ອຄົນ. ອັນນີ້ກໍເຫັນວ່າເປັນການປະກອບຄຳເຫັນທີ່ມີຄວາມຮັບຜິດຊອບ. ສະນັ້ນ ຂ້າພະເຈົ້າຂໍສະແດງຄວາມຊົມເຊີຍ ແລະ ເຫັນວ່າສະມາຊິກສະພາມີຄວາມເປັນຫ່ວງເປັນໃຍແທ້ໆ ຕໍ່ການຫັນເປັນດິຈິຕອນຂອງປະເທດເຮົາ. ເພາະວ່າພວກເຮົາໄດ້ເວົ້ານຳກັນແລ້ວວ່າ ພັກ ແລະ ລັດຖະບານໄດ້ມີຄວາມຕັດສິນໃຈນຳພາປະເທດເຮົາໃຫ້ຫຼຸດພົ້ນຈາກຄວາມພັດທະນາ ໂດຍນຳເອົາການຫັນເປັນດິຈິຕອນນີ້ເປັນເຄື່ອງມືໃນການຂັບເຄື່ອນ ແລະ ອັນນີ້ມັນແມ່ນກາລະໂອກາດທີ່ສຳຄັນທີ່ສຸດສຳລັບປະເທດເຮົາ. ຫຼາຍທ່ານກໍໄດ້ວ່າ ປະເທດເພິ່ນເຮັດໄປແລ້ວ 10 ປີ 20 ປີ ເຮົາກໍຫາກໍມາເລີ່ມຕົ້ນ. ອັນນັ້ນກໍແມ່ນຄວາມຈິງ, ຍ້ອນວ່າປະເທດເຮົາຖືກຜົນຮ້າຍຂອງສົງຄາມມາຫຼາຍ. ການປະຕິວັດອຸດສາຫະກຳທັງສາມຄັ້ງທີ່ຜ່ານມາ ພວກເຮົາບໍ່ໄດ້ເຂົ້າຮ່ວມ. ຄັ້ງທີໜຶ່ງແມ່ນການປະຕິວັດອຸດສາຫະກຳໃນປີ 1784 ເວລາທີ່ນັກວິທະຍາສາດໃຊ້ອາຍນ້ຳມາເປັນເຄື່ອງມື ມາເປັນພະລັງງານໃນການຜະລິດ. ເວລານັ້ນປະເທດເຮົາຍັງເປັນປະເທດສັກດິນາ ບໍ່ໄດ້ເຂົ້າຮ່ວມ. ເປັນປະເທດທີ່ນຳໃຊ້ພະລັງງານດັ່ງກ່າວ. ປະເທດອັງກິດໄດ້ກາຍເປັນປະເທດທີ່ມະຫາອຳນາດ ເປັນເຄືອຈັກກະ ບັນດາປະເທດຕ່າງໆໄດ້ຮ່ວມມືຂຶ້ນຫັ້ນນະ. ການປະຕິວັດອຸດສາຫະກຳຄັ້ງທີສອງເກີດຂຶ້ນໃນປີ 1870 ຊຶ່ງເວລານັ້ນຄົ້ນພົບພະລັງໄຟຟ້າ. ໃນເວລານັ້ນປະເທດເຮົາກໍບໍ່ໄດ້ເຂົ້າຮ່ວມ. 1870 ເຮົາກໍຍັງເປັນປະເທດລ້າຫຼັງ ສັກດິນາ ແລະ ພ້ອມກັນນັ້ນ ພວກລ່າເມືອງຂຶ້ນກໍເລີ່ມມາລຸກລານເອົາເຮົາເປັນຫົວເມືອງຂຶ້ນຫັ້ນນະ. ສະນັ້ນການປະຕິວັດອຸດສາຫະກຳຄັ້ງທີສອງ ປະເທດເຮົາກໍບໍ່ມີໂອກາດ. ປະຕິວັດອຸດສາຫະກຳຄັ້ງທີສາມ ໃນປີ 1960 ເວລາທີ່ໂລກຄົ້ນພົບຄອມພິວເຕີ, ເວລານັ້ນພວກເຮົາກໍຍັງຢູ່ພູ ເຮັດການປະຕິວັດປົດປ່ອຍຊາດ, ກໍບໍ່ໄດ້ມີໂອກາດໄດ້ພັດທະນາ ທີ່ວ່າພວກເຮົາສາມາດໃນການປະຕິວັດອຸດສາຫະກຳຄັ້ງທີສີ່ ຊຶ່ງເລີ່ມຕົ້ນມາແຕ່ 2016 ເປັນຕົ້ນມາຫັ້ນນະ. 2016 ມາເຖິງດຽວນີ້ກໍໄດ້ປະມານ 10 ປີ ແມ່ນບໍ່? ສະນັ້ນປະເທດອື່ນເຂົາພັດທະນາ, ເຮົາມີໂອກາດເຮັດພັດທະນາປະເທດຢູ່ໃນເວລານີ້. ອັນນີ້ມັນໂອກາດທີ່ຖືກແລ້ວ, ພຽງແຕ່ວ່າພວກເຮົາຕ້ອງພ້ອມກັນເຮັດ, ພ້ອມກັນຕັດສິນໃຈເຮັດ. ສະນັ້ນ ຟັງຄຳເຫັນຂອງບັນດາທ່ານຜູ້ແທນສະພາ ແລະ ຂ້າພະເຈົ້າມີຄວາມດີໃຈຫຼາຍ ທີ່ເຫັນວ່າທ່ານຜູ້ແທນສະພາທຸກໆທ່ານລ້ວນແລ້ວແຕ່ສະໜັບສະໜູນການຫັນເປັນດິຈິຕອນຂອງປະເທດເຮົາ. ແຕ່ວ່າການຫັນເປັນດິຈິຕອນນີ້ບໍ່ແມ່ນພາລະກິດຂອງກະຊວງເຕັກໂນໂລຊີ ແລະ ການສື່ສານຜູ້ດຽວ, ບໍ່ແມ່ນພາລະກິດຂອງລັດຜູ້ດຽວ. ການຫັນເປັນດິຈິຕອນແມ່ນຂະບວນຂອງປະເທດເຮົາ. ດັ່ງທ່ານເລຂາທິການໃຫຍ່ ທອງລຸນ ສີສຸລິດ ປະທານປະເທດໄດ້ກ່າວຢູ່ໃນສັບປະດາດິຈິຕອນ ທີ່ກະຊວງໄດ້ຈັດຂຶ້ນໃນຫວ່າງປີ 2024 ເພິ່ນໄດ້ຊີ້ນຳວ່າການຫັນເປັນດິຈິຕອນຂະບວນການອັນໜຶ່ງ ທາງພາກລັດ ທາງພາກຫັ້ນນະ ພາກລັດກໍທາງເບື້ອງລັດຖະບານ, ທາງເບື້ອງສະພາແຫ່ງຊາດ, ທາງອົງການມະຫາຊົນ, ທາງອົງການເບື້ອງພັກ, ທຸກໆຄົນຕ້ອງໄດ້ພ້ອມກັນເຮັດ. ທຸກໆກະຊວງ ຄືທ່ານຮອງລັດຖະມົນຕີໄດ້ກ່າວໄວ້ແລ້ວ ວ່າດຽວນີ້ປະທານປະເທດໄດ້ແຕ່ງຕັ້ງຄະນະຫັນເປັນດິຈິຕອນ ຊຶ່ງແມ່ນນາຍົກລັດຖະມົນຕີເປັນປະທານ ແລະ ມີບັນດາກະຊວງຈຳນວນຄະນະ, ມີຮອງນາຍົກລັດຖະມົນຕີສອງທ່ານເປັນຮອງປະທານ, ກະຊວງເຕັກໂນໂລຊີ ແລະ ການສື່ສານເປັນຮອງປະທານຜູ້ປະຈຳການ ແລະ ກໍໄດ້ເຮັດຄຳແນະນຳໄປໃຫ້ທຸກຂະແໜງການ, ທຸກແຂວງ ຕ້ອງແຕ່ງຕັ້ງຄະນະຫັນເປັນດິຈິຕອນຂອງຕົນ ເພື່ອພ້ອມກັນປະສານງານເຮັດວຽກນີ້. ສະນັ້ນ ຜົນງານເບື້ອງຕົ້ນໃນໄລຍະປີໜຶ່ງສອງປີຜ່ານມານີ້ ກໍເຫັນວ່າຂະແໜງການໄດ້ມີຄວາມບຸກບືນ ມັນອັນທີ່ວ່ອງໄວ ຄືທາງທ່ານຮອງລັດຖະມົນຕີ ສອງສາມເດືອນກ່ອນນີ້ ພວກເຮົາກໍຍັງບໍ່ທັນມີ AI ທີ່ເອີ້ນວ່າ DeepSeek ດຽວນີ້ກໍມີ AI ມາ. ແຕ່ກ່ອນນະມີແຕ່ AI ທີ່ກ່ຽວກັບເອີ້ນວ່າ ChatGPT ຂອງ Facebook ເປັນຜູ້ເຮັດຫັ້ນນະ. ສະນັ້ນມັນນັບມື້ນັບພັດທະນາໄປ. ພວກເຮົາທຸກຄົນຕ້ອງພັດທະນາພ້ອມກັນ, ຕ້ອງພາກັນອ່ານໃຫ້ຫຼາຍ, ຕ້ອງພາກັນຄົ້ນຄວ້າໃຫ້ຫຼາຍ ຈຶ່ງມີຂໍ້ມູນຫຼາຍຫັ້ນນະ. ຟັງຄຳເຫັນຂອງບັນດາທ່ານຜູ້ແທນຈຳນວນໜຶ່ງ ກໍເຫັນວ່າກົດໝາຍສະບັບນີ້ມັນດີ, ແຕ່ວ່າມັນຍັງບໍ່ທັນຄົບຖ້ວນ. ຂ້າພະເຈົ້າກໍເຫັນດີນຳຢູ່, ແຕ່ວ່າທຸກຢ່າງຈະບັນຈຸກົດໝາຍສະບັບດຽວອາດຈະເປັນໄປບໍ່ໄດ້, ເພາະວ່າຢູ່ໃນໄລຍະຜ່ານມານີ້ ກະຊວງເຕັກໂນໂລຊີ ແລະ ການສື່ສານກໍໄດ້ສ້າງກົດໝາຍອອກມາທັງໝົດນີ້ ກົດໝາຍ ມີເກົ້າດຳລັດ ແລະ ມີ 33 ຂໍ້ຕົກລົງ. ຈຳນວນ 11 ກົດໝາຍ, ກົດໝາຍກ່ຽວຂ້ອງປອດໄພໄຊເບີ, ກ່ຽວຂ້ອງກັນກັບວຽກກຳ, ວຽກງານອາຊະຍາກຳ. ອັນນີ້ບັນດາກົດໝາຍນັ້ນກໍເອົາມາຜ່ານຢູ່ໃນສະພານີ້ແຫຼະ ແລະ ບັນດາທ່ານສະມາຊິກສະພາກໍໄດ້ຮັບຜ່ານ. ແຕ່ວ່າ າແຕ່ດົນແລ້ວ ບາງເທື່ອບາງທ່ານສະມາຊິກສະພາກໍອາດຈະບໍ່ຈື່ເນາະ. ສົມມຸດວ່າ ໜຶ່ງ ກົດໝາຍວ່າດ້ວຍການຕ້ານກັນອາຊະຍາກຳທາງລະບົບຄອມພິວເຕີ ແຕ່ປີ 2015 ຢູ່ໃນນັ້ນ ມາດຕາ 11 ຮອດມາດຕາ 18 ກໍໄດ້ເວົ້າເຖິງເລື່ອງກະທຳຕ່າງໆ ກ່ຽວກັບທາງດ້ານອາຊະຍາກຳທາງດ້ານຄອມພິວເຕີ ເປັນຕົ້ນ ການຕັດຕໍ່ເນື້ອໃນ, ຕັດຕໍ່ຮູບພາບ, ການໂຈລະກຳຂໍ້ມູນ, ການສ້າງຄວາມເສຍຫາຍຜ່ານສື່ສັງຄົມ ແລະ ການລົງໂທດຕ່າງໆ ໄດ້ເວົ້າຢູ່ໃນກົດໝາຍວ່າຄອມພິວເຕີ ແມ່ນບໍ່? ກົດໝາຍທີສອງ ຮັບເອົາໃນປີ 2016 ແມ່ນກົດໝາຍວ່າດ້ວຍເຕັກໂນໂລຊີການສື່ສານຂໍ້ມູນຂ່າວສານ. ຢູ່ໃນນັ້ນກໍໄດ້ກຳນົດກ່ຽວກັບວຽກງານການ ແລະ ການບໍລິການຂອງພາກເອກະຊົນຄືແນວໃດ ແມ່ນບໍ່? ປີ 2017 ກໍໄດ້ຮັບເອົາກົດໝາຍວ່າດ້ວຍປ້ອງຂໍ້ມູນເອເລັກໂຕຣນິກ. ມີບາງທ່ານກໍໄດ້ເວົ້າວ່າຂໍ້ມູນສ່ວນຕົວເຮົາ ມັນແມ່ນຂໍ້ມູນສ່ວນຕົວໃດ໋ ຜູ້ອື່ນມາຈຳບໍ່ໄດ້ໃດ໋ ດັກຟັງບໍ່ໄດ້ໃດ໋. ອັນນີ້ກໍໄດ້ລະບຸຢູ່ໃນກົດມູນເອເລັກໂຕຣນິກນີ້ແລ້ວ. ອັນນີ້ຮັບຜ່ານປີ 2017 ຫັ້ນນະ. ສະນັ້ນກໍຢາກໃຫ້ບັນດາທ່ານຜູ້ແທນທົບທວນຄືນບັນດາກົດໝາຍທີ່ຕົກລົງນຳກັນແລ້ວ ຮັບຜ່ານໄປແລ້ວນະ. ປີ 2004 ເວົ້າເຖິງວ່າດ້ວຍສູນຂໍ້ມູນຂ່າວສານຜ່ານອິນເຕີເນັດ. ອັນນີ້ກໍແມ່ນເປັນນິຕິກຳອັນໜຶ່ງ ເວົ້າເລື່ອງຂໍ້ມູນຈະສົ່ງຜ່ານອິນເຕີເນັດ, ອັນໃດສາມາດສົ່ງຜ່ານໄດ້, ອັນໃດແມ່ນຜິດກົດໝາຍ ບໍ່ໃຫ້ສົ່ງຜ່ານອິນເຕີເນັດ. ອາຈານ, ການໃສ່ຮ້າຍປ້າຍສີບັນດາຜູ້ນຳ ອັນນີ້ບໍ່ສາມາດສົ່ງຜ່ານອິນເຕີເນັດໄດ້, ອັນນີ້ມັນຜິດກົດໝາຍ, ກໍໄດ້ລະບຸໄວ້ລະ. ປີ 2022 ພວກເຮົາໄດ້ອອກກົດໝາຍວ່າດ້ວຍລາຍເຊັນເອເລັກໂຕຣນິກ ແລະ ພ້ອມກັນນັ້ນ ຢູ່ໃນປີດຽວກັນ ປີ 2022 ກໍມີກົດໝາຍວ່າດ້ວຍທຸລະກຳທາງດ້ານເອເລັກ. ສະນັ້ນ ບັນດາກົດໝາຍຕ່າງໆນີ້ ມັນລ້ວນແລ້ວແຕ່ກ່ຽວພັນກັບເລື່ອງຄວາມປອດໄພທາງດ້ານໄຊເບີໝົດ. ສະນັ້ນຈຶ່ງເຫັນວ່າພວກເຮົາມີເນື້ອໃນ ແລະ ຂໍ້ມູນຫຼາຍຢ່າງ. ສຳຄັນແມ່ນພວກເຮົາຈະຈັດຕັ້ງເຜີຍແຜ່ແນວໃດ ໃຫ້ປະຊາຊົນເຂົ້າໃຈ, ໃຫ້ໝົດທຸກພາກສ່ວນອົງການຂອງພັກຂອງລັດເຂົ້າໃຈ ແລະ ພວກເຮົາຈະຈັດກົດໝາຍນີ້ແນວໃດ ໃຫ້ມັນສຳເລັດ, ໃຫ້ມັນມີປະສິດທິຜົນ. 2025 ນີ້ ພວກເຮົາກໍຍັງຈະສືບຕໍ່ສ້າງສີ່ກົດໝາຍ, ໃນນັ້ນໜຶ່ງກົດໝາຍແມ່ນສ້າງກົດໝາຍຕົວນີ້ແຫຼະ, ຄວາມປອດໄພໄຊເບີນີ້ແຫຼະ, ແມ່ນກົດໝາຍສ້າງໃໝ່ຢູ່ໃນແຜນຕົວນີ້. ແລະ ມີສາມກົດໝາຍຈະໄດ້ມີການປັບປຸງ, ຊຶ່ງໜຶ່ງໃນນັ້ນກໍແມ່ນກົດໝາຍສະກັດກັ້ນອາຊະຍາກຳທາງລະບົບຄອມພິວເຕີ ທີ່ພວກເຮົາຮັບເອົາແຕ່ປີ 2015 ພວກເຮົາຈະສະເໜີປັບປຸງຄືນອີກຢູ່ໃນປີ 2025 ນີ້ ເພາະວ່າໃຊ້ມາໄດ້ 10 ປີແລ້ວ, ຫຼາຍບັນຫາເກີດໃໝ່ ຫຼາຍ ນັບທັງປັນຍາປະດິດໃນປີ 2015 ກໍຍັງບໍ່ມີ, ດຽວນີ້ຫັ້ນນະ. ສະນັ້ນຕ້ອງ ໃນປີນີ້ພວກເຮົາກໍຈະເຮັດໃຫ້ສຳເລັດອີກດຳລັດ ແລະ 19 ຂໍ້ຕົກລົງຫັ້ນນະ. ສະນັ້ນຢາກລາຍງານອັນນີ້ກໍເພື່ອໃຫ້ທາງສະພາແຫ່ງຊາດເຫັນວ່າກະຊວງຕັ້ງໃຈທີ່ສຸດທີ່ຈະຫັນບັນດາແນວທາງນະໂຍບາຍຫັ້ນໃຫ້ມາເປັນນິຕິກຳ, ມາເປັນກົດໝາຍ, ມາເປັນດຳລັດ, ມາເປັນຂໍ້ຕົກລົງ ເພື່ອພ້ອມກັນຈັດຕັ້ງປະຕິບັດ. ຄຽງຄູ່ກັນນັ້ນກໍຄືທາງທ່ານຮອງລັດຖະມົນຕີໄດ້ກ່າວໄປແລ້ວ ແລະ ແມ່ນພວກເຮົາໄດ້ສ້າງເອກະສານຝຶກອົບຮົມ. ຫວ່າງໜຶ່ງນີ້ບັນດາຜູ້ແທນທີ່ໄປຢ້ຽມຢາມກໍອາດຈະໄດ້ຮັບ, ຖ້າທ່ານໃດບໍ່ທັນໄດ້ໄປກໍອາດຈະບໍ່ໄດ້ຮັບ. ພວກເຮົາມີປຶ້ມອັນນີ້ຫ້າຫົວ, ສາມຫົວລະແມ່ນຄວາມຮູ້ພື້ນຖານກ່ຽວກັບການຫັນເປັນດິຈິຕອນ, ຊຶ່ງໃນນັ້ນມີ 15 ບົດ, 15 ບົດ. ອັນນີ້ມັນຄວາມຮູ້ພື້ນຖານ, ຢາກໃຫ້ທຸກຄົນໄດ້ອ່ານຫັ້ນນະ, ທຸກຄົນຍາດເວລາອ່ານ ເພື່ອໃຫ້ເຮົາມີຄວາມຮູ້ພື້ນຖານກ່ຽວກັບການຫັນເປັນດິຈິຕອນ. ອັນນັ້ນມີສາມຫົວ. ຍັງອີກສອງຫົວ ລະແມ່ນຫົວໜຶ່ງເວົ້າເຖິງການນຳໃຊ້ເຕັກໂນໂລຊີດິຈິຕອນເຂົ້າໃນວຽກງານບໍລິຫານລັດ. ເຮົາ ຮົານຳໃຊ້ບັນດາແອັບພລິເຄຊັນຕ່າງໆ, ນຳໃຊ້ບັນດາແພລດຟອມຕ່າງໆ ເຂົ້າໃນວຽກງານບໍລິຫານລັດ, ເຮັດ e-office ຄືແນວໃດ, ເຮັດ e-personnel ຄືແນວໃດ. ອັນນັ້ນແມ່ນປຶ້ມຫົວໜຶ່ງ, ຢູ່ໃນນັ້ນມີປະມານ 17 ບົດ. ແລະ ປຶ້ມອີກຫົວໜຶ່ງ, ອີກຫົວທີຫ້າ ແມ່ນການນຳໃຊ້ເຕັກໂນໂລຊີດິຈິຕອນເຂົ້າໃນວຽກງານສື່ສັງຄົມຫັ້ນນະ. ເອກະສານກໍແມ່ນມີແລ້ວ. ອັນທີໜຶ່ງກໍແມ່ນຖ້າວ່າທາງສະພາແຫ່ງຊາດຢາກສົມທົບກັບທາງກະຊວງຈັດຕັ້ງຝຶກອົບຮົມ, ພວກເຮົາກໍຍິນດີ, ພວກເຮົາກໍຍິນດີມາຈັດຝຶກອົບຮົມຫັ້ນນະ. ຫຼືວ່າອັນທີສອງ ຖ້າວ່າພວກທ່ານຕ້ອງການເອົາເອກະສານມາອ່ານເອງ, ພວກເຮົາກໍຍິນດີສະໜອງເອງ. ອັນນັ້ນແມ່ນທາງກະຊວງຢາກສະເໜີແນວນັ້ນ ເພື່ອເຮັດແນວໃດ ເພື່ອໃຫ້ພວກເຮົາພ້ອມກັນຫັນເປັນດິຈິຕອນຂອງປະເທດເຮົາໃຫ້ປະສົບຜົນສຳເລັດ. ເພາະວ່າອັນນີ້ວຽກມັນໄປໄວຫຼາຍ, ຄວາມຮູ້ອັນໃໝ່ຫຼາຍ, ນັບທັງຂ້າພະເຈົ້າເອງ ເວລາຄວາມຮູ້ອັນນີ້ ເພາະວ່າຂ້າພະເຈົ້າໄດ້ເປັນສາດສະດາຈານຕັ້ງແຕ່ປີ 1990 ປີ 1990 ຍັງບໍ່ທັນມີຫັ້ນນະ. ຂ້າພະເຈົ້າເອງທຸກມື້ນີ້ກໍຕ້ອງໄດ້ເຂົ້າອິນເຕີເນັດ, ໄດ້ເຂົ້າຄົ້ນຄວ້າໄປ ຈຶ່ງນຳທັນມັນ. ສະນັ້ນ ຄິດວ່າບັນດາທ່ານກໍເຊື່ອໝັ້ນວ່າພວກທ່ານກໍມີຄວາມຊອກຮູ້ຢູ່ແລ້ວ, ແຕ່ວ່າກໍຢາກສະເໜີໃຫ້ແນວໃດສອງພາກສ່ວນພວກເຮົາຮ່ວມມືນຳກັນ ເພື່ອເຮັດແນວໃດດຳເນີນການຫັນເປັນດິຈິຕອນຂອງປະເທດເຮົາໃຫ້ປະສົບຜົນສຳເລັດ ດ້ວຍການຍົກລະດັບໃຫ້ສູງຂຶ້ນກວ່າເກົ່າ. ຂໍຂອບໃຈທ່ານປະທານ.